ຊ່ອງແມ່ນ້ອງພູເຂົາ ໄປຫາໜໍ່ໄມ້ເດີ ພາພໍ່ແມ່ພີ່ນ້ອງມາເບິ່ງໜໍ່ໄມ້ເດີ. ມາຫາໜໍ່ໄມ້ເດີ ພໍ່ແມ່ພີ່ນ້ອງເອີຍ ມາເບິ່ງຫາໜໍ່ໄມ້ເດີ. ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເດີ. ມັນກະມີປົ່ງເນາະ. ພີ່ນ້ອງເອີຍ ແຕ່ວ່າເພິ່ນກໍບໍ່ປົ່ງດອກ ຝົນມັນກໍຕົກ ກໍມາຫາເບິ່ງຂ່າວຊຸມນີ້ ພໍໄດ້ແກງ ນ້ອຍໆ ແຍະໆ ກໍບໍ່ຢາກເອົາ ກໍມັນໄມ່ໄດ້. ບໍ່ໝານເດ້ພໍ່ແມ່ພີ່ນ້ອງເອີຍ ມາຫາໜໍ່ໄມ້ກໍບໍ່ໝານເດ້. 16 ອອກ 16 ອອກຫາໜໍ່ໄມ້. ແມ່ພີ່ນ້ອງເອີຍ ຈະແມ່ນຍອດອັນນີ້ງາມເດ້. ເກັບໄປກິນແກງເຫັດ ໄປໃສ່ແກງເຫັດ. ຫາໜໍ່ໄມ້ບໍ່ໄດ້ກໍເອົາໄປເກັບຜັກໄປເລີຍ. ເອົາໄວ້ເພັກຕົວນີ້ກ່ອນ ກ່ອນໃຫ້ເພັກ. ໂອ້ ບໍ່ເຫັນຫຸ່ງ. ເຈົ້າເອົາຫຍັງມາປັ້ມນີ້? ລຸງ ຮະ? ລຸງປັ້ມເຈົ້ານ້ຳ. ມີບໍ່ແໜງໜໍ່ໄມ້ລູກ? ເຮັດເປັນເຮືອນກໍໄດ້ເດ້ ໂຊເຮົາ. ມີບໍ່ລູກແໜງ? ໃບເພິ່ນງາມເພິ່ນດີ. ນີ້ພີ່ນ້ອງເອີຍ ນີ້ກິນກັບແກງໜໍ່ໄມ້. ນຕອນຂ້ອຍໄປຕັດກົກໄມ້ແລ້ວຂ້ອຍເຫັນໝາຈອກແມ່ ມັນມາແນມໜ້າ. ໄປບໍ່ ຫາມເຂົ້າໄປບໍ່? ເຂົ້າໄປຊອກມັງກອນໄປບໍ່? ເຂົ້າໄປໃນຂຶ້ນເລີຍ. ມານີ້. ນີ້ສາມແໜງ ສີ່ ເຮົາຊິໄດ້ກິນໜໍ່ໄມ້ເນາະ. ເຈົ້າສີ່ຫ້າກັນນະ ເຫັນເນາະ. ໄດ້ອີກຈັກສີ່ຫ້າແໜງກໍພໍແລ້ວ ວ່າຊິແກງແລ້ວມື້ນີ້ ຈະໄດ້ໄປແກງແລ້ວມື້ນີ້ ເຮົາມີໜໍ່ໄມ້. ນີ້ ໄປ ຝົນຕົກລູກ ປິດ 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 ຝົນຕົກ ຝົນຕົກ ຝົນຕົກ. ຝົນຕົກ ພີ່ນ້ອງເອີຍ ຝົນຕົກ ຝົນຕົກ. ຍັງເລີຍ. ເຂັມຂຸບເນາະ. ນີ້ເພິ່ນຊິໃສ່ແກງໜໍ່ໄມ້ ດຽວເອົາຍອດຜັກກະເລົາໄປກິນກັບແກງໜໍ່ໄມ້. ນີ້ພີ່ນ້ອງເອີຍ ໝາກມັນ ໝາກກະເລົາ. ເດ້ແມ່ ມັນກໍມາແນມຂ້ອຍຢູ່ນີ້ແມ່ ຂ້ອຍຈະໃສ່ວິຊາ. ໝາກກະເລົາເຕ້ຍ.